ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເບິ່ງຄືວ່າໃນເວລານີ້ນັ້ນ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ໄດ້ພະຍາຍາມຊອກຫາທາງລົງໃນສົງຄາມທີ່ຕົນເອງກໍ່ຂຶ້ນ ລະຫວ່າງສະຫະລັດອາເມລິກາ, ອິດສະຣາເອວ ກັບປະເທດອີຣານນັ້ນເອງທ່ານຜູ້ຊົມ. ເພາະໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າອາເມລິການັ້ນກໍພະຍາຍາມຂົ່ມຂູ່ປະເທດອີຣານໃນຮູບແບບຕ່າງໆນານາ, ແຕ່ອີຣານເອງກໍບໍ່ຍອມຈຳນົນຕໍ່ສະຫະລັດອາເມລິກາ ຫຼືວ່າບໍ່ຍອມອ່ອນຂໍ້ໃຫ້ກັບສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ອາເມລິການັ້ນໄດ້ພະຍາຍາມກົດດັນປະເທດອີຣານ, ບໍ່ວ່າຈະເປັນການກົດດັນວ່າຈະໂຈມຕີອີຣານໃຫ້ຮາບຄາບ ແລະ ຫາຍສາບສູນໄປຈາກຕາເວັນອອກກາງ. ຂະນະດຽວກັນ, ອາເມລິກາເອງກໍຍັງອອກມາປະກາດວ່າ ອາເມລິກາຍັງເປີດຊ່ອງທາງການເຈລະຈາທາງດ້ານການທູດກັບອີຣານເພື່ອຢຸດຕິສົງຄາມ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນໄດ້ໃຊ້ສອງມາດຕະການໃນເວລາດຽວກັນ, ນັ້ນກໍຄືໃຊ້ມາດຕະການຂົ່ມຂູ່ທາງດ້ານການທະຫານ, ລວມໄປເຖິງຂົ່ມຂູ່ອີຣານວ່າຈະໃຊ້ອາວຸດນິວເຄລຍໂຈມຕີ ແລະ ກໍທຳລາຍລ້າງປະເທດອີຣານ. ຂະນະດຽວກັນ, ອາເມລິກາເອງກໍພ້ອມທີ່ຈະເຈລະຈາ ຫຼືວ່າເປີດຊ່ອງທາງການເຈລະຈາເພື່ອຢຸດຕິສົງຄາມທີ່ຕົນເອງກໍ່ຂຶ້ນນັ້ນເອງທ່ານຜູ້ຊົມ. ແຕ່ເຖິງແມ່ນວ່າສະຫະລັດອາເມລິການັ້ນຈະໃຊ້ສອງມາດຕະການກົດດັນ ແລະ ຂົ່ມຂູ່ປະເທດອີຣານໃນຮູບແບບຕ່າງໆນານາກໍຕາມທ່ານຜູ້ຊົມ, ອີຣານເອງກໍບໍ່ເຄີຍຍອມຈຳນົນ ຫຼືວ່າບໍ່ຍອມອ່ອນຂໍ້ຕໍ່ການນາບຂູ່ຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ພ້ອມດຽວກັນນັ້ນ, ອີຣານເອງກໍຍັງໄດ້ອອກມາຕອບໂຕ້ກັບວ່າ ຖ້າຫາກວ່າອາເມລິການັ້ນເລີ່ມໂຈມຕີປະເທດອີຣານຮອບທີສາມ, ອີຣານເອງກໍຈະໃຊ້ອາວຸດໂຈມຕີປະເທດສະຫະລັດອາເມລິກາ ແລະ ກໍໂຈມຕີປະເທດອິດສະຣາເອວ, ລວມໄປເຖິງບັນດາຖານທັບຕ່າງໆຂອງສະຫະລັດອາເມລິກາທີ່ປະຈຳການໃນພູມິພາກຕາເວັນອອກກາງ. ແລະ ອາວຸດທີ່ອີຣານຈະໃຊ້ໂຈມຕີປະເທດ ຫຼືວ່າບັນດາຈຸດຍຸດທະສາດຂອງສະຫະລັດອາເມລິກາໃນຕາເວັນອອກກາງນັ້ນ, ແນ່ນອນ, ອາວຸດຊະນິດນີ້ ອາເມລິກາ ແລະ ອິດສະຣາເອວນັ້ນຍັງບໍ່ໄດ້ເຄີຍລອງຊິມລົດຊາດອາວຸດປະເພດນີ້ມາກ່ອນ. ອີຣານຈະຂົນມັນອອກມາໃຊ້ ຖ້າວ່າເກີດສົງຄາມຮອບສາມລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງທ່ານຜູ້ຊົມ. ດ້ານໜຶ່ງ, ການທີ່ສະຫະລັດອາເມລິກາສະເໜີເຈລະຈາທາງດ້ານການທູດກັບປະເທດອີຣານນັ້ນ, ເບິ່ງໄປໃນແນວໜຶ່ງ ພວກເຮົາກໍຈະສັງເກດເຫັນວ່າ ຂໍ້ສະເໜີ ຫຼືວ່າເງື່ອນໄຂຕ່າງໆທີ່ສະຫະລັດອາເມລິກາໄດ້ຍື່ນໃຫ້ປະເທດອີຣານປະຕິບັດຕາມນັ້ນ, ເບິ່ງຄືວ່າອາເມລິການັ້ນບໍ່ມີຄວາມຈິງໃຈທີ່ຢາກຈະເຈລະຈາ ຫຼືວ່າຕ້ອງການຢຸດຕິສົງຄາມກັບປະເທດອີຣານ. ອາເມລິກາຕ້ອງການສ້າງເຫດຜົນ ຫຼືວ່າຕ້ອງການຫາເງື່ອນໄຂອື່ນໆ ເພື່ອໂຈມຕີປະເທດອີຣານໃນຄັ້ງທີສາມຫຼາຍກວ່າ. ເພາະບັນດາເຫດຜົນ ຫຼືວ່າເງື່ອນໄຂຕ່າງໆທີ່ສະຫະລັດອາເມລິກາໄດ້ສະເໜີໃຫ້ກັບປະເທດອີຣານໃນແຕ່ລະຄັ້ງນັ້ນ, ມັນບໍ່ຕ່າງຫຍັງກັບການໃຫ້ອີຣານນັ້ນມອບໂຕ ຫຼືວ່າໃຫ້ອີຣານນັ້ນຂ້າໂຕຕາຍດີໆນີ້ເອງທ່ານຜູ້ຊົມ. ເພາະເງື່ອນໄຂ ຫຼືວ່າຂໍ້ສະເໜີຕ່າງໆທີ່ສະຫະລັດອາເມລິກາຍື່ນໃຫ້ກັບອີຣານຕ້ອງປະຕິບັດນັ້ນ, ມັນແທບເປັນໄປບໍ່ໄດ້ໃນທາງປະຕິບັດ ທີ່ອີຣານນັ້ນຈະຍອມປະຕິບັດຕາມການສະເໜີ ຫຼືວ່າເງື່ອນໄຂທີ່ອາເມລິກາໄດ້ສະເໜີໃຫ້ທ່ານຜູ້ຊົມ. ເພາະຖ້າຫາກວ່າອີຣານປະຕິບັດຕາມທີ່ອາເມລິກາຕ້ອງການ, ນັ້ນມັນໝາຍຄວາມວ່າອາເມລິກາຈະສາມາດຄວບຄຸມທຸກຢ່າງໃນປະເທດອີຣານໄດ້ແບບເບັດເສັດເດັດຂາດ ແລະ ອີຣານເອງກໍບໍ່ຕ່າງຫຍັງກັບສົ່ງໂຕເອງເຂົ້າໄປໃນໂຮງຂ້າສັດດີໆນີ້ເອງທ່ານຜູ້ຊົມ. ລໍວັນເຊືອດ, ລໍວັນຕາຍຢ່າງດຽວ. ເພາະສະນັ້ນ, ພວກເຮົາຈຶ່ງສັງເກດເຫັນໄດ້ວ່າ ເງື່ອນໄຂ ຫຼືວ່າຂໍ້ສະເໜີຕ່າງໆທີ່ສະຫະລັດອາເມລິກາໄດ້ສະເໜີໃຫ້ທາງອີຣານໄປປະຕິບັດນັ້ນ, ອີຣານຈຶ່ງບໍ່ຍອມປະຕິບັດຕາມໃນທຸກໆກໍລະນີໃນໄລຍະຜ່ານມານັ້ນເອງທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ຄວາມເຄັ່ງຕຶງ ຫຼືວ່າຄວາມຕຶງຄຽດລະຫວ່າງສະຫະລັດອາເມລິກາກັບອີຣານນັ້ນຍັງຄົງມີສູງຢູ່ທ່ານຜູ້ຊົມ ແລະ ມັນກໍມີຄວາມເປັນໄປໄດ້ສູງທີ່ອາດຈະເກີດສົງຄາມຮອບສາມ ຫຼືວ່າອາດຈະມີຍົກສາມລະຫວ່າງສະຫະລັດອາເມລິກາກັບອີຣານໃນອະນາຄົດອັນໃກ້ນີ້ກໍເປັນໄປໄດ້ທ່ານຜູ້ຊົມ. ດ້ານໜຶ່ງ, ໃນກໍລະນີທີ່ສະຫະລັດອາເມລິການັ້ນ ຫາກຕ້ອງການເອົາຊະນະສົງຄາມກັບອີຣານໄດ້ນັ້ນ, ໝາຍຄວາມວ່າອາເມລິການັ້ນ ຖ້າຫາກວ່າຕ້ອງການເອົາຊະນະອີຣານໄດ້ນັ້ນ, ມີພຽງວິທີດຽວເທົ່ານັ້ນທີ່ຈະສາມາດເອົາຊະນະປະເທດອີຣານໄດ້. ເຊິ່ງໃນເມື່ອກ່ອນນັ້ນ, ຂ້າພະເຈົ້າກໍເຄີຍໄດ້ເອີ່ຍໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງກັນແດ່ແລ້ວ. ນັ້ນກໍຄືອາເມລິກາຕ້ອງໃຊ້ອາວຸດນິວເຄລຍໂຈມຕີປະເທດອີຣານນັ້ນເອງທ່ານຜູ້ຊົມ. ຖ້າວ່າໃຊ້ອາວຸດໜັກທຳມະດາດັ່ງທີ່ເຄີຍໂຈມຕີປະເທດອີຣານໃນເມື່ອກ່ອນນັ້ນ, ຈ້າງໃຫ້ສະຫະລັດອາເມລິກາກໍບໍ່ມີວັນທີ່ຈະເອົາຊະນະປະເທດອີຣານໄດ້ຢ່າງແນ່ນອນ ທ່ານຜູ້ຊົມ. ແຕ່ການນຳໃຊ້ອາວຸດນິວເຄລຍໂຈມຕີປະເທດອີຣານນັ້ນ ມັນກໍມີຄວາມເປັນໄປໄດ້ໜ້ອຍທີ່ສຸດ ທ່ານຜູ້ຊົມ, ເພາະມັນມີຄວາມສ່ຽງທີ່ອາດຈະເກີດການກ່າວປະນາມຈາກນານາຊາດ ຫຼືວ່າເວທີໂລກຕໍ່ປະເທດສະຫະລັດອາເມລິກາກໍເປັນໄປໄດ້. ໝາຍຄວາມວ່າອາດຈະມີຜົນເສຍຫຼາຍກວ່າທີ່ອາເມລິກາຈະໄດ້ຮັບກໍເປັນໄປໄດ້. ເພາະສະນັ້ນ ທາງເລືອກນີ້ກໍອາດຈະເປັນທາງເລືອກສຸດທ້າຍທີ່ສະຫະລັດອາເມລິການັ້ນອາດຈະເລືອກໃຊ້ໂຈມຕີປະເທດອີຣານ ເພື່ອເອົາຊະນະອີຣານນັ້ນເອງ ທ່ານຜູ້ຊົມ. ແຕ່ຂ້າພະເຈົ້າເຊື່ອແນ່ວ່າຄວາມເປັນໄປໄດ້ໃນການທີ່ສະຫະລັດອາເມລິກາຈະໃຊ້ອາວຸດນິວເຄລຍໂຈມຕີປະເທດອີຣານນັ້ນ ມັນກໍມີຄວາມເປັນໄປໄດ້ໜ້ອຍ. ແຕ່ທັງນີ້ທັງນັ້ນກໍບໍ່ໄດ້ໝາຍຄວາມວ່າບໍ່ມີຄວາມເປັນໄປໄດ້ ທ່ານຜູ້ຊົມ, ເພາະໂດນັລ ທຣຳນັ້ນເປັນຄົນທີ່ຄາດເດົາຍາກ ບໍ່ຕ່າງຫຍັງກັບຄົນໃບ້ບ້າເສຍຈິດນັ້ນເອງ ທ່ານຜູ້ຊົມ. ແລະ ຖ້າຫາກວ່າມີການໃຊ້ອາວຸດນິວເຄລຍໂຈມຕີປະເທດອີຣານແທ້ ແນ່ນອນຄວາມເສຍຫາຍມັນກໍອາດຈະເກີດຂຶ້ນກັບປະເທດອີຣານຢ່າງໜັກໜ່ວງແບບບໍ່ເຄີຍມີມາກ່ອນເຊັ່ນດຽວກັນ. ຂະນະດຽວກັນ ອາເມລິກາເອງກໍອາດຈະຖືກກ່າວປະນາມຈາກເວທີໂລກ ຫຼືວ່າອາດຈະບໍ່ໄດ້ຮັບການຍອມຮັບຈາກນານາຊາດຫຼາຍຂຶ້ນ. ໝາຍຄວາມວ່າອາເມລິການັ້ນອາດຈະຖືກໂດດດ່ຽວຈາກເວທີໂລກຫຼາຍຂຶ້ນນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ອາເມລິກາເອງ ຖ້າຫາກວ່າໃນກໍລະນີຕ້ອງໃຊ້ອາວຸດນິວເຄລຍນັ້ນ ຂ້າພະເຈົ້າຄິດວ່າອາເມລິການັ້ນໜ້າຈະຄິດຄຳນວນຜົນໄດ້ຜົນເສຍມາເປັນທີ່ຮຽບຮ້ອຍແລ້ວ ຈຶ່ງຕັດສິນໃຈໃຊ້ອາວຸດນິວເຄລຍ ທ່ານຜູ້ຊົມ. ໝາຍຄວາມວ່າອາເມລິການັ້ນຍອມທີ່ຈະຖືກນານາຊາດ ຍອມທີ່ຈະໃຫ້ຖືກປະນາມຈາກເວທີໂລກນັ້ນເອງ ທ່ານຜູ້ຊົມ. ແລະ ມາຮອດເວລານີ້ ພວກເຮົາຈະສັງເກດເຫັນວ່າ ການນາບຂູ່ຂອງສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍຍັງນາບຂູ່ອີຣານຢູ່ຢ່າງເນືອງນິດລຽນຕິດ ແລະ ກໍນາບຂູ່ໜັກໜ່ວງຂຶ້ນກວ່າເກົ່າ. ແຕ່ສະຫະລັດອາເມລິກາເອງກໍຍັງບໍ່ກ້າຕັດສິນໃຈທີ່ຈະໂຈມຕີປະເທດອີຣານຢູ່ ທ່ານຜູ້ຊົມ. ເພາະໃນຄວາມເປັນຈິງແລ້ວ ອາເມລິການັ້ນຍັງຕ້ອງການເຈລະຈາກັບອີຣານຢູ່, ທັງນີ້ທັງນັ້ນເພື່ອຫຼຸດຜ່ອນຜົນກະທົບ ແລະ ກໍເພື່ອຫຼຸດຜ່ອນຄວາມເສຍຫາຍ, ເພື່ອຫຼຸດຜ່ອນຄວາມສູນເສຍທີ່ອາດຈະເກີດຂຶ້ນກັບຕົນເອງນັ້ນເອງ. ທີ່ສຳຄັນ, ຂ້າພະເຈົ້າເຊື່ອແນ່ວ່າອາເມລິການັ້ນພະຍາຍາມຕ້ອງການຊອກຫາທາງລົງຫຼາຍກວ່າທີ່ຈະເຮັດສົງຄາມກັບອີຣານຮອບທີສາມ. ເພາະສະນັ້ນ, ພວກເຮົາຈຶ່ງສັງເກດເຫັນໄດ້ວ່າໃນໄລຍະ 2-3 ອາທິດຜ່ານມານີ້, ອາເມລິການັ້ນມັກຈະອອກມາກ່າວນາບຂູ່ ແລະ ກໍກ່າວກົດດັນອີຣານໃນຮູບແບບຕ່າງໆນານາ, ແຕ່ຂະນະດຽວກັນກໍຍັງເປີດຊ່ອງທາງເຈລະຈາໄວ້ຢູ່. ນັ້ນໝາຍຄວາມວ່າອາເມລິການັ້ນຕ້ອງການຈົບສົງຄາມກັບປະເທດອີຣານນັ້ນເອງ ທ່ານຜູ້ຊົມ, ເພາະທົນແບກຫາບພາລະຄວາມສູນເສຍບໍ່ໄຫວ, ບໍ່ວ່າຈະເປັນອາວຸດຍຸດໂທປະກອນ, ກຳລັງຊັບ ແລະ ກໍການສູນເສຍຊີວິດ ແລະ ຊັບສິນຂອງນາຍ ແລະ ພົນທະຫານນັ້ນເປັນຈຳນວນຫຼວງຫຼາຍນັ້ນເອງ ທ່ານຜູ້ຊົມ. ອີກດ້ານໜຶ່ງ, ອາເມລິກາກໍພະຍາຍາມຊອກຫາທາງລົງວິທີອື່ນ ໂດຍການຫັນໄປນາບຂູ່ປະເທດຄິວບາ, ໂດຍສະເພາະແມ່ນໄດ້ປະກາດອອກມາວ່າຈະເຂົ້າໄປຍຶດຄອງປະເທດຄິວບາ. ຫຼັງຈາກນັ້ນກໍຈະເຂົ້າໄປປ່ຽນແປງລະບອບການປົກຄອງໃນປະເທດຄິວບາ ແລະ ກ່າວຫາວ່າຄິວບານັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງປະເທດສະຫະລັດອາເມລິກາ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ອາເມລິການັ້ນກຳລັງໃຊ້ປະເດັນຄິວບາບ່ຽງເບນຄວາມສົນໃຈຈາກສົງຄາມທີ່ຕົນເອງກໍ່ຂຶ້ນກັບປະເທດອີຣານນັ້ນເອງ ທ່ານຜູ້ຊົມ. ໝາຍຄວາມວ່າຄວາມສູນເສຍຂອງຕົນເອງທີ່ເຮັດສົງຄາມກັບປະເທດອີຣານນັ້ນ ມັນສູນເສຍຫຼາຍ, ຖ້າຫາກວ່າສືບຕໍ່ເຮັດສົງຄາມຕໍ່ໄປ ກໍອາດຈະສູນເສຍໜັກຂຶ້ນກວ່ານີ້. ເພາະສະນັ້ນ ຈຶ່ງຕ້ອງການບ່ຽງເບນປະເດັນຈາກອີຣານໄປເປັນປະເດັນຂອງຄິວບາຫຼາຍກວ່າ. ນັ້ນຄືການຊອກຫາທາງລົງ ຫຼືວ່າຊອກຫາວິທີອອກຂອງສົງຄາມຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ສະບາຍດີ.